ແຕ່ງານສົບນ້າສາວ. ເສຍຊີວິດ. ຍັງແຕ່ລູກ ພໍ່ກໍຕາຍໝົດ ແມ່ກໍຕາຍ. ຢູ່ໃສຫັ້ນນະ? ຢູ່ບ້ານຕານາງ. ລ້າງຖ້ວຍລ້າງບ່ວງໃຫ້ມັນເປັນຖານຢູ່ນີ້ ຊິເຫັນດີນຳຢູ່ບໍ່? ໂດຍ ດີ ເຮົາແຮ່ງດີໃຈແຮງ. ບໍ່ ຕ້ອງຖາມກ່ອນເດ້ ບາງເທື່ອວ່າ ເອົ້າ ບໍ່ ໂອ້ຍ ຍຸງ ຍຸງ ບໍ່. ອໍ ເນາະ ຄືເບິ່ງก๊ອກນ້ຳກະເລິກແທ້ນີ້ບໍ່ ສູງນີ້ເນາະ ອັນນີ້ເນາະ. ເອົາ ພີ່ນ້ອງເນາະ ມື້ນີ້ກະມາຕໍ່ນຳກັນອີກເນາະ ສຳລັບທາງເຄສຂອງທາງນ້ອງອອນເນາະ ຫຼືວ່າແມ່ລູກສີ່ ພີ່ນ້ອງເອີຍ. ເພາະວ່າມາຮອບທ່ຽງຫັ້ນ ທາງນ້ອງເພິ່ນບໍ່ຢູ່. ດຽວຖາມນຳກັນເນາະ ວ່າມາແຕ່ໃສ ພີ່ນ້ອງເອີຍເນາະ. ແລ້ວກະນີ້ແຫຼະ ພີ່ນ້ອງເອີຍ ມື້ນີ້ຢ້ານບໍ່ທັນແລ້ວ ພີ່ນ້ອງ ໄດ້ມາແຈ້ງບອກທາງນ້ອງເພິ່ນເພີ່ມເຕີມນຳກັນອີກ ເພາະວ່າຍັງບໍ່ທັນໄດ້ມີແຮ່ກັບຊາຍ. ແຮ່ກັບຊາຍນີ້ກະຊິປະມານຢ່າງລະສອງຖົງ ພີ່ນ້ອງເອີຍ ເພາະວ່າປູນມັນກະສອບເຄິ່ງເນາະ. ອັນນີ້ກະເປັນປູນທີ່ເຫຼືອຈາກເຮືອນຂອງທາງອາເຈືອງ ງົບທາງອາຈານເນາະ ພີ່ນ້ອງເນາະ. ທາງຫຼວງຕາເພິ່ນຝາກມາເທໂຕນັ້ນແຫຼະ ບັດນີ້ມັນເຫຼືອປະໄວ້ແລ້ວມັນແຫ້ງ ແລ້ວກໍເລີຍນີ້ແຫຼະ ພີ່ນ້ອງ ຊິມາເທໃຫ້ທາງນ້ອງອອນເນາະ. ແຕ່ວ່າຕ້ອງຖາມທາງເຈົ້າຂອງເຮືອນເພິ່ນເດ້ ພີ່ນ້ອງ ເພິ່ນຊິເຫັນດີນຳຢູ່ບໍ່ນີ້ເນາະ. ເອົາ ພີ່ນ້ອງເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ຕອນນີ້ກະຢູ່ທີ່ບ້ານສະແລວເນາະ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ຢູ່ເຂດຂອງທາງນ້ອງອອນນີ້ແຫຼະ ພີ່ນ້ອງເນາະ. ດຽວພູດຄຸຍ ຖາມທາງນ້ອງອອນກ່ອນ ແລ້ວກໍຈັ່ງຊິພ່ວງໄປເຮືອນອັນດາທາງນ້ອງພະລັກນ້ອຍກ່ອນ ຈັກເລັກຈັກນ້ອຍ ພີ່ນ້ອງເນາະ. ດຽວມາຖາມທາງນ້ອງອອນກ່ອນ ຈັບກ້ອງໃຫ້ຢູ່. ດຽວອ້າຍໝູນມາພີ້ກ່ອນກໍໄດ້. ໂອ້ຍເນາະ ເອົາເດີ ເອົາເນາະ ສະບາຍດີ. ເດີເນາະ ເອົາ ດຽວກ່ອນອື່ນເນາະ ອັນ ມາແຕ່ໃສກໍມື້ນີ້ ນ້ອງໄປໃສ? ມາແຕ່ງານສົບນ້າສາວ. ເສຍຊີວິດ. ຍັງແຕ່ລູກ ພໍ່ກໍຕາຍໝົດ ແມ່ກໍຕາຍ. ຢູ່ໃສຫັ້ນນະ? ຢູ່ບ້ານຕານາງ ພີ່ນ້ອງທາງພໍ່ເດ້. ບ້ານຕານາງເຮົານີ້ບໍ່? ໂດຍ. ອໍ ພີ່ນ້ອງທາງພໍ່. ອໍ ສະແດງວ່າມື້ນີ້ເຈົ້າໄປງານສົບ. ໂດຍ. ຄັນຊິເວົ້າກໍແບບພີ່ນ້ອງບໍ່ນີ້ນະ? ໂດຍ ພີ່ນ້ອງທາງພໍ່. ເປັນພີ່ນ້ອງທາງພໍ່. ໂດຍ ພໍ່ລາວຕາຍ ບັດແລ້ວພໍ່ລາວຕາຍ ແມ່ລາວອີກຕາຍ. ແມ່ຍັງ ອັນວ່າໂຕນີ້ ອັນກ່ອນໜ້ານັ້ນຄືພໍ່ນະເສຍ. ໂດຍ. ເຈົ້າໄປມື້ນີ້ນະແມ່ເສຍຊັ້ນບໍ່? ໂດຍ. ອໍ ແມ່ກໍເສຍ ພໍ່ກໍເສຍໝົດ. ພໍ່ແມ່ເສຍເປັນກຳພ້າ. ໂດຍ. ແບບພີ່ນ້ອງທາງພໍ່ເດ້. ພີ່ນ້ອງອ້າຍພໍ່ເຮົາເດ້ ເຮົາເອີ້ນນ້າສາວ. ລາວຢູ່ນຳກັນຈັກຄົນອັນນັ້ນນ້ອງອອນ? ລາວຢູ່ນຳກັນ ອັນວ່າຜູ້ກຳພ້ານະ? ຫ້າຄົນ ລູກລາວເດ້. ລູກລາວຫ້າຄົນບໍ່? ແຕ່ວ່າພໍ່ແມ່ນະເສຍເບິດແລ້ວ. ໂດຍ. ເຮົາໄປກະເຮົາໄຫ້. ລາວເປັນຫຍັງນະ? ກ່ຽວກັບຫຍັງລາວເສຍຊີວິດນະ? ແບບລາວເຈັບເດ້ ລາວເຈັບແຮງ ກະບໍ່ມີເງິນ ເງິນເຮົາຊ່ອຍ 650,000 ເງິນເຮົາຊ່ອຍຮັກສາໃຫ້ມັນດີ ກະຍັງບໍ່ດີ ໄປຕາຍເລີຍ. ວ່າຢູ່ມາດອກບໍ່ເຫັນ ເຫັນແຕ່ທາງລູກເຈົ້າເນາະ. ເຮົາໄປຊ່ອຍເຂົາ ໄປຊ່ອຍພີ່ນ້ອງທາງພໍ່ນະ. ແນວມັນແຫຼະ ຄັນວ່ານັ້ນກັບພີ່ນ້ອງເນາະ ບໍ່ປະບໍ່ຖິ້ມກັນ. ບາດນີ້ລູກລາວນະ ມີຢູ່ຫ້າຄົນບໍ່ດຽວນີ້ນະ? ໂດຍ ຫ້າຄົນ. ໃຫຍ່ເບິດແລ້ວບໍ່? ໃຫຍ່ສີ່ ຍັງນ້ອຍໆສອງ. ຍັງນ້ອຍໆ. ບາດນີ້ເຂົາເຈົ້າກໍຢູ່ນຳກັນຫ້າຄົນຫັ້ນບໍ່? ໂດຍ ຢູ່ນຳອາຍະລາວເຖົ້າແລ້ວ. ຢູ່ນຳອາຍະ. ໂດຍ. ມີເທົ່ານັ້ນບໍ່? ໂດຍ. ອ້າຍເອື້ອຍນ້ອງນັ້ນກໍເອົາລູກເອົາຜົວແລ້ວບໍ່ ຫຼືວ່າຍັງ? ຍັງໝົດ. ຍັງບໍ່ທັນໄດ້ສ້າງຄອບຄົວຢູ່ເນາະ. ໂດຍ. ກໍຍັງຢູ່ເຮືອນຫຼັງນັ້ນບໍ່ດຽວນີ້? ຍັງຢູ່ເຮືອນ. ຢູ່ນຳອາຍະຊັ້ນບໍ່? ໂດຍ. ອາຍະກໍເຖົ້າແລ້ວ ເຮັດຫຍັງກໍບໍ່ໄດ້ ມີແຕ່ຢາກໄຫ້. ເຮົາກໍຮູ້ໂຕນກັນ. ອ້າຍເນາະ ພີ່ນ້ອງເອີຍ. ມື້ນັ້ນເຮົາໄປ ມື້ນັ້ນລາວໄຫ້ ໄຫ້ກໍອົດເອົາ ເຮົາເວົ້າ. ກ່ອນທີ່ລາວຊິເສຍເຈົ້າໄປກ່ອນໜ້າຫັ້ນບໍ່? ໂດຍ ເຮົາໄປກໍແບບເຮົາຢູ່ບໍ່ໄດ້ຕິດລາວເດ້ ເຮົາຢູ່ໄກ ຄະລຳເດ້ ຂຶ້ນເຮືອນກໍບໍ່ໄດ້ ແບບພີ່ນ້ອງທັງພໍ່ ເຮົາໄປກໍຢູ່ຕາລາງ. ເສຍຍ້ອນແບບວ່າເຈັບປ່ວຍນີ້ແຫຼະເນາະ. ໂດຍ ເຈັບດົນແລ້ວ ລາວເຈັບ ແລ້ວທາງໄຮ່ ລາວເຈັບ ລາວຕາຍດຽວ ແລ້ວສັກເຂົ້າກໍຕາຍເລີຍ. ໂອ້ ປະມານ 2 ເດືອນປາຍແລ້ວ ລາວເຈັບແຮງເດ້. ເຮົາໄປຢ້ຽມຢາມສອງເທື່ອ ເຮົາຊື້ໃຫ້ນົມ ເຮົາໃຫ້ເງິນ 50 ພັນ ເຮົາໃຫ້ຊື້ໃຫ້ລູກລາວ. ນີ້ເຮືອນລາວກໍຫຼັງໃຫຍ່ຢູ່ບໍ່ນ້ອງອອນ? ໂດຍ ຫຼັງໃຫຍ່ ແຕ່ວ່າກຳພ້າເນາະ. ໂດຍ ກຳພ້າ ເຂົ້າກິນກໍບໍ່ມີ. ເຮືອນນີ້ຊ່ຳນີ້ຢູ່ບໍ່? ສ່ຳເຮືອນເຈົ້ານີ້ບໍ່? ນ້ອຍໆກວ່າເຮືອນເຮົານີ້. ນ້ອຍກວ່ານີ້ບໍ່? ໂດຍ. ກໍຊົງຊິບໍ່ດີຊ່ຳນີ້ດອກເນາະ ເພາະວ່າ ໂດຍ ເຂດນັ້ນອ້າຍກໍເຄີຍເຂົ້າໄປຢູ່. ໂດຍ. ມັນຕານາງນະ. ແບບລາວ ຜົວລາວຕາຍກ່ອນ ລາວຕາຍຕາມຫຼັງ. ຕາຍ ຍັງແຕ່ລູກຫ້າຄົນນັ້ນຢູ່ນຳອາຍະກະເຖົ້າ ເຮັດຫຍັງກະບໍ່ໄຫວແລະ ຫຼາຍເດ້. ທາງຫຼານຜູ້ໜຶ່ງກະແມ່ກະຕາຍ ຍັງແຕ່ອ້າຍເຮົານັ້ນ. ສາມຄົນຕາຍເດ້. ຢູ່ຫັ້ນບໍ່? ໂດຍ. ເອົ້າ ຕາຍແບບເດືອນນີ້ຜູ້ໜຶ່ງຕາຍແບບເຈັບ ຄັນເຈັບນີ້ຕາຍເລີຍ. ອໍ ຜູ້ໜຶ່ງຕາຍນັ້ນຖືກຫຍັງເຂົາເອີ້ນ ໄຟຟ້າ. ໄຟຟ້າ ກ່ຽວກັບເປັນຫຍັງ? ລາວເຈັບເດ້ ລາວເມືອແຕ່ໄຮ່ກະລາວເຮັດຕົ້ມຜັກກະແບບ ເອົາຊະເນາະ ອັນນັ້ນກະຂໍສະແດງຄວາມເສຍໃຈນຳເນາະ. ໂດຍ. ມີແຕ່ຄວາມເຈັບຄວາມປ່ວຍ ແລ້ວກະຄວາມເສຍ ພີ່ນ້ອງເອີຍ. ມື້ນີ້ກະທາງຍາດພີ່ນ້ອງທາງນ້ອງປູນາກະເສຍ ກະເສຍຊີວິດທາງນັ້ນກະຍັງບໍ່ທັນໄດ້ມີໂອກາດຖາມລາວ. ເຮົາກະໄປກະຢູ່ບໍ່ມ່ວນເລີຍ ແບບເສຍ ຄອບຄົວກະເສຍຕະຫຼອດເລີຍ ຄອບຄົວທັງພີ່ນ້ອງພໍ່ເດ້. ບໍ່ໄດ້ມ່ວນບໍ່ໄດ້ຊື່ນ ເຮົາໄປ ມີແຕ່ເສຍໃຈແຮງ. ເນາະ ເອົາ ອະໄລກະຈັ່ງໃດເນາະ ສູ້ໆຕໍ່ໄປເນາະ. ເອົາ ບາດນີ້ມາຕໍ່ກັນທາງນີ້ບາດນີ້ ອັນນ່າ ອ້າຍແກ່ປູນມານີ້ກະຫັ້ນແຫຼະ ຕາມຈຸດປະສົງກໍຄືຂອງສອງອ້າຍນີ້ແຫຼະ ຂອງ ຢາກໃຫ້ມາເຮັດໃຫ້ໂຕນີ້. ໂດຍ. ບໍ່ຊຽງຢາກມາເທພື້ນໃຫ້ໂຕນີ້ວ່າ ຍ່າງມາພີ້ກ່ອນກໍໄດ້ ຍຸງຫຼາຍເນາະ. ໂດຍ. ວ່າຊິເທໃຫ້ນີ້ປະມານ ເອົາຕາມສົມຄວນທີ່ປູນເດືອຫັ້ນນະ. ໂດຍ. ເອົາສູງຂຶ້ນປະມານ 10 ເຊັນນີ້ ພໍໄດ້ອາບນ້ຳອາບໃນຢູ່ນີ້ ດຽວລ້າງຖ້ວງເນາະ ລ້າງຖ້ວຍລ້າງບ່ວງໃຫ້ມັນເປັນຖານຢູ່ນີ້ ຊິເຫັນດີນຳຢູ່ບໍ່? ໂດຍ ດີ ເຮົາແຮງດີໃຈແຮງ. ບໍ່ ຕ້ອງຖາມກ່ອນໄດ໋ ບາງເທື່ອວ່າ ເອົ້າ ບໍ່ ເຮົາດີໃຈແຮງ. ປະຕິເສດໄດ້ ອ້າຍເຮົາບໍ່ກ້າໄດ໋ ໂດດ ແລ້ວໄດ໋ເນາະ. ກະອັນນັ້ນຊະ ດຽວອ້າຍຊິດຳເນີນການໂຕນີ້. ເຮົາລຳບາກໄດ້ຊັກເຄື່ອງຂອງ ມັນປຽກຊັ້ນບໍ່ເນາະ? ໂດຍ. ບາງເທື່ອເວລາລູກຫຍັງມາກໍຢ້ານພະລາດລົ້ມຫຍັງຫັ້ນແຫຼະເນາະ. ໂດຍ. ຄັນສູງຂຶ້ນແບບຄືບັນໄດຫັ້ນນະ ມັນຊິເປັນແບບຊັ້ນ ກໍຍັງຊິດີ ແຕ່ວ່າກໍອັນນັ້ນແຫຼະ ມື້ນີ້ຢ້ານບໍ່ທັນດອກ ຫຼືວ່າເບິ່ງກ່ອນເນາະ ແລ້ວຊິໄປຫາແຮ່ກັບຊາຍມາ ເພາະວ່າຍັງບໍ່ທັນໄດ້ມີແຮ່ກັບຊາຍ ພີ່ນ້ອງເອີຍ. ຕ້ອງໄປຊື້ເອົາມາກ່ອນ. ເຮົາກະຄັນໝົດ ເຮົາໄປຫາໜໍ່ໄມ້ ເມືອແຕ່ຫາໜໍ່ໄມ້ກະຄັນໝົດເຮົາ. ຄັນຕົນກະໂຕ ນີ້ຄັນບ່ອນນີ້. ໂອ້ ວ້າ ໂລກຜິວໜັງເດ້ຫະ ລະວັງເດີ. ຊື້ຢາ ເຮົາໃສ່ຢາແລ້ວນີ້ຄືຄັນ. ຢ້ານໂລກຜິວໜັງເດ້ຫະ ລະວັງເດີ. ອັນໃດທີ່ມັນງຸດກະວ່າເຮົາໄປນ້ຳໄປໃນມັນປຽກມັນຫຍັງກະຖອຍກ່ອນ. ໂດຍ. ຈັກໜ້ອຍຊິເປັນໂລກຜິວໜັງມານີ້ຊິຍາກເດ້. ເມືອແຕ່ຫາໜໍ່ໄມ້ຄັນແຮງ. ມັນຄັນໂລກອັນນີ້ນະ. ໂຕພູມແພ້ເດ້ຫະ ຖືກຢາເດ້ ຖືກຢາເຂົາສີດຢານັ້ນ. ໂອ້ ເຮົາໄປ ພໍແນ່ຊັ້ນເນາະ. ຄັນແຮງ ເຮົານອນກໍບໍ່ຫຼັບເລີຍ ກາງຄືນແຮງໆ ຄັນ. ຄັນຊ່ຳຢູ່ດອກ ຍຸງກັດເນາະ. ໂດຍ. ໂອ້ຍ ໂອ້ຍ ກະດຽວຊິຊ່ອຍໃຫ້ທາງນ້ອງສອນຫັ້ນແຫຼະມາຈັບຊ່ອຍ. ອັນນີ້ກະອ້າຍຄຸຍກັບນ້ອງເພິ່ນແລ້ວ ມີແຕ່ໃຫ້ຊາຍມາກ່ອນ. ຕອນນັ້ນກະດູແລໄວ້ກ່ອນ ອັນນ້ອງອອນເດີ. ໂດຍ. ຫາຫຍັງມາປົກໄວ້ກ່ອນ ຈົນວ່າທາງເດັກນ້ອຍ ທາງລູກໆເພິ່ນມາຢຽບມາຫຍັງ ດຽວປູນມັນຊິກັດ. ໂດຍ. ກັບໜຶ່ງມາຢ້ານເຂົາເຈົ້າເອົານ້ຳສາດໃສ່ ຢ້ານມັນແຂງໂຕຫັ້ນນະ ບອກແດ່ເດີ. ໂດຍ. ວ່າຫັ້ນລະ ເທນີ້ກໍບໍ່ເຫິງຫຼອກ ເຕັມທີ່ກໍປະມານເຄິ່ງຊົ່ວໂມງນີ້ແຫຼະພີ່ນ້ອງ ບໍ່ເຫິງຫຼອກ ເພາະວ່າເຮົາເຮັດບໍ່ໄດ້ໃຫຍ່ ມີແຕ່ວ່າເຮົາໄດ້ແຮ່ຊາຍມາ ແລ້ວເຮົາເຂ່ຍຕົວນີ້ອອກ ແລ້ວກໍປະສົມຢູ່ນີ້ເລີຍ. ໂດຍ. ມານ້ຳຢູ່ນີ້ເລີຍ ກັບແຫ້ງ ເອົາແຮ່ກວາດລົງນີ້ແມ່ນລາດເລີຍບາດນີ້ ຕີແບບໃສ່ສີ່ຫຼ່ຽມນີ້ກໍສະບາຍຢູ່ດອກ. ເຮົາຫາໄມ້ນະ ເຮົາໃສ່ໃຫ້ສະບາຍ. ອັນວ່າວຽກໂຕນີ້ນະ ຄັນວ່າອັນນັ້ນນະ ດຽວອ້າຍຊິມາເຮັດກັບທາງນ້ອງສອນກໍໄດ້ ຄັນເຈົ້າມີວຽກເຈົ້າກໍໄປເລີຍກໍໄດ້ເດີ. ໂດຍ. ຄັນວ່າໄປຫາຢູ່ຫາກິນກໍໄປເລີຍກໍໄດ້. ເຮົາໄປ ບໍ່ໃຫ້ຍາກນຳຫຼອກ. ໄປຂຸດເຂົາປູກໄມ້ວິດເດ້. ໄປຂຸດໃຫ້ເຂົາ ແບບ ຂຸດຂຸມບໍ່? ໂດຍ ຂຸດຂຸມ. ເຂົາບອກແລ້ວ ແບບເຮົາເຮັດໄຮ່ເດ້ ເຮົາຂໍນຳເຂົາ ແບບລາວພອດກໍລາວຢາກປູກໄມ້ວິດ ກໍເຮົາຂໍເຮັດໄຮ່ລະ ເຮົາປູກໃຫ້ເຂົາໄມ້ວິດ. ເອົາ ດີແລ້ວເນາະ ໄປ ໂດຍ. ເຮັດວຽກເຮັດງານເນາະ ຄັນວ່ານັ້ນດຽວອ້າຍຊິເຮັດດອກກັບທາງນ້ອງສອນ ຕອນນີ້ບໍ່ໃຫ້ຍາກນຳດອກ ມັນກໍບໍ່ໄດ້ນັ້ນດອກ ມີແຕ່ຊິດູແລເບິ່ງໃຫ້ ດຶງມານີ້ແຫຼະ. ກັບອັນລົດເຂັນຕອນນັ້ນກໍເບິ່ງໃຫ້ທາງອາເຈືອງນຳເດີ. ໂດຍ. ໃຫ້ຢູ່ມາ ໃຫ້ນ້ອງສອນຢູ່ມາກັນ ເອົາເຂົ້າລົບໄວ້ໃຫ້ແດ່ ເທື່ອບາດມື້ປະສົມກໍຊິໄດ້ເອົາລໍ້ມາແລ້ວ ເພິ່ນລະຈັ່ງເອົາມາຄືນລາວຫັ້ນນະ. ເອີຍ ເອົາແຫຼະເນາະ ຈັ່ງໃດກໍຕາມນັ້ນແຫຼະພີ່ນ້ອງ ສູ້ໆເນາະ. ເລື່ອງເຂົ້າຫ້ອງນ້ຳຫ້ອງໃນນີ້ກໍຍັງແລ່ນເຂົ້າປ່າພຸ້ນເດ້ດຽວນີ້ເນາະ. ຍັງໄປຢູ່ປ່າ. ຕັ້ງແຕ່ເຊົ້າ ເຈັບແຮງທ້ອງແຕ່ເຊົ້າກໍໄປແລ່ນຢູ່ປ່າ. ໃຄຢູ່ ຍັງວ່າມີປ່າຢູ່ເນາະ. ໂດຍ. ຄັນວ່າບໍ່ມີປ່ານັ້ນຕິເຈົ້າ ໃຄກໍລຳບາກ ແບບຍາມຝົນຕົກເດ້ລຳບາກ. ຖ້າຝົນຕົກນີ້ລຳບາກແຫຼະ. ໂດຍ. ຄັນຝົນບໍ່ໄດ້ຕົກໃຄແນ່ ຄັນຝົນຕົກນີ້ລຳບາກແຮງ. ຢູ່ຫ້ອງນ້ຳຫ້ອງໃນແຫຼະ ກໍເພາະວ່າແຖວນີ້ກໍບໍ່ຄ່ອຍມີຫ້ອງນ້ຳເນາະ ແຖວເຮືອນເຈົ້ານີ້ກໍເນາະ. ໂດຍ. ມີແຕ່ເຂົ້າປ່າເບິດເລີຍ ພີ່ນ້ອງເອີຍ. ເອົາ ໂອເຄເດີຊະນ້ອງອອນເດີ. ໂດຍ. ອ້າຍບໍ່ໄດ້ຊື້ຫຍັງມາຝາກຊ້ຳ ມີແຕ່ວ່າພຸ້ນລະ ລອບໜ້າລອບໃນກ່ອນ. ອັນໂຕນີ້ດຽວອ້າຍຊິເຮັດໃຫ້ດອກເດີ. ໂດຍ. ດຽວອ້າຍຊິໄປພ່ວງໄປດິນເຮືອນອັນທາງພະລັກນ້ອຍກ່ອນ. ໂດຍ. ໂດຍ ເອົາເນາະ ຂອບຄຸນອ້າຍຫຼາຍໆເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ໄປສິ່ງໃດໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປເດີ ແລະ ທັງໝົດ FC ສູ່ຄູ່ສູ່ຄົນ ຂໍໃຫ້ເທວະດາຮັກແພງຫຼາຍໆ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກ ໃຫ້ສຸກກາຍສະບາຍໃຈ ທັງໝົດ FC ສູ່ຄູ່ສູ່ຄົນເດີ ສາທຸ. ເອີຍ ເອົາ ຫັ້ນແຫຼະເນາະ. ໂດຍ. ບາດນີ້ເນາະ ດຽວແລ້ວພີ່ນ້ອງຈັ່ງວ່າຈັ່ງຄຸຍນຳກັນເນາະ. ດຽວໄປຕໍ່ກັນຢູ່ເຮືອນທາງນ້ອງພະລັກນ້ອຍກ່ອນເນາະ. ອໍ ເນາະ ສີດຫຍ້າມື້ຄືນມື້ກ່ອນນັ້ນ ພີ່ນ້ອງ ກັບມາຕອນມື້ທີສາມ ໃບເຫຼືອງເອີເຮີເບິດແລ້ວນີ້ເນາະ. ໂອ້ ພໍ່ແມ່ເຂົາເຈົ້າສ່ວນຫຼາຍນີ້ກໍມີແຕ່ສີດເອົາເນາະ. ມັນຈັ່ງອັນນີ້ງ່າຍພີ່ນ້ອງເອີຍ ເພາະວ່າຕັດນີ້ກໍປົ່ງໄວຄືຢູ່ເຮືອນນະ. ປົ່ງໄວຂະໜາດເລີຍ. ໂອ້ຍ ເປັນຈັ່ງໃດເນາະ? ໃສຜູ້ບ່າວນ້ອຍເຮົາຢູ່ໃສລະ? ເອີ ນອນກິນນົມບໍ່? ໂອ້ ສະບາຍແທ້ເຮີ້ຍ. ໂທ້ ເອີ ຫາກະຕື່ນບໍ່? ເອີ ເອົາ ກິນນົມກ່ອນ ກິນນົມກ່ອນ. ເອີ ແມ່ນແລ້ວ ດີແລ້ວ ອ້າຍວ່າຊິບອກຢູ່ ອັນນົມກ່ອງ ຄັນວ່າມີເຕົ້າໄວ້ຊີ້ກະເອົາໃສ່ເຕົ້າໃຫ້ລາວລູດເອົາ ມັນຈັ່ງບໍ່ເຫ່ຍ. ໃສເຈືອງຍັງບໍ່ທັນມາບໍ່? ມາຢູ່ເຮືອນແມ່ຍ່າຕິ. ອໍ ໄປອອກກຳລັງກາຍ. ໂອ້ ເອົາ ມີຫຍັງດອກ ພວກມາແຕ່ເຮືອນທາງນ້ອງອອນ ມາຢ້ຽມມາຢາມເລີຍ ພວກມາເບິ່ງທາງຜູ້ບ່າວກ່ອນ. ເປັນຈັ່ງໃດ ອາບນ້ຳໄດ້ນີ້ເນາະ? ໂດຍ ອາບນ້ຳ. ລະວັງຍຸງກັດຕູດເດີຫາເດີ. ໂອ້ ໃສ່ເກີບງາມແທ້ເຮີ້ຍ. ຍັງ ສຽງມັນຍັງຫຼັງຢູ່ບໍ່? ຫຼັງ. ເອົາ ດີລະ ເອົານົມກ່ອງອະໄລໃຫ້ລາວກິນ ໃສ່ກວດໄປຊີ້ແຫຼະ ມັນຈັ່ງບໍ່ເຮຍ. ດູດນ້ຳຕົວນັ້ນກັນນະຄັບ. ໂອ້ ເນາະ ເອົາ ທາງນີ້ເດ້ສານອນ. ປາໂທ້ ເວົ້າດັງຕື່ນເດ້ນີ້ເນາະ. ເນາະ ປາໂທ້ ເນາະ ອັນເຈົ້າມັດໄວ້ຊີ້ ມັນກໍຢູ່ຢູ່ບໍ່ນ້ອງນີ້ນະ? ຢູ່ຢູ່ບໍ່? ໃຄຢູ່ເນາະ ແຕ່ວ່າມັນໄດນະ ມັນ ໂອ້ ພໍແຮງແຫຼະ ລູກຕ່ຳລົງ. ເນາະ ໄດ້ ໃຫ້ລຸກນະແມ່ເຮີ້ຍ ນອນກິນສະບາຍແທ້ນີ້ ບໍ່? ໂອ້ຍ ຂີ້ຄ້ານໄດ້ແບບນີ້ ຄົນນອນກິນແອວຍາວເລີຍ ຄົນໄປຊ່ອງໄປຊີ້ນີ້. ນີ້ກໍລາວເນາະ ລາວຫາກະຕື່ນ ແຕ່ລາວໄປ ຄັນຕື່ນນີ້ແມ່ນໄປໂລດເດ້ນີ້ບໍ່? ໂດຍ ໄປໂລດ. ຕື່ນນອນນີ້ໜີເລີຍໂລດເນາະ. ໂດຍ ໂທ້ ໃສ່ເສື້ອເຊີດຢ່າງດີ. ຍັງອັນບາຍແຕະຕ້ອງຊື່ກໍຄຽດບໍ່ນະ? ໂດຍ ໂທ້ ໂອ້ ສະໝາງຄັກແທ້ເນາະ ບາຍໃກ້ຊື່ກໍຄຽດ ໂອ້ຍ. ໂອ້ ຍຸງນະຫະ ຂອງຫ້າງເບິ່ງແນ່ລະ ບິນໃນອູ່ຫະ ໃສ່ນ້ອງນັ້ນນະຫະ ລູກເຈົ້ານະຫະ ຍິງເຂົ້າໄປ ໂອ້ ຕາຜາກໂປໂລດແຫຼະເຈົ້າ ໄປອຶ້ງດຶ້ງໂລດແຫຼະ. ເນາະ ມື້ນີ້ທາງອາເຈືອງບໍ່ໄດ້ໄປນັ້ນລຳເຂົ້າເລີຍເນາະ ຖືວ່າຢຸດເບິດມື້ບໍ່? ບໍ່ ລາວໄປ. ອໍ ມື້ນີ້ກໍໄປຢູ່. ລາວໄປກາງເວັນ. ໂອ້ ກິນນົມນະສະບາຍເດີເນາະ ບໍ່ສະບາຍດີເດີ ນອນກິນແບບພະເອກເລີຍນີ້. ໂອ້ຍ ສາດເນາະ ໂອ້ ບາຍກໍບໍ່ໄດ້ ຄຽດອີກ ຍາມເວລາເພິ່ນກິນ. ໂອ້ ເບິດແລ້ວ ຫານົມມາ ລຸກຍ່າງບາດນີ້ ລຸກຍ່າງ. ແອມ ພໍແລ້ວ ແອມນະ. ນັ້ນ ອໍ ໂອ້ ຍຸງຫຼາຍແທ້ເນາະ. ຫຼາຍ. ປາໂທ້ ໃຫຍ່ເທີເຕ ນີ້ລູກ ໄອ້ລູກ ລູກ ໄອ້ລູກ ໃສນະ. ໂອ້ຍ ງີ້ເຫງົາແລ້ວມື້ນີ້ພີ່ນ້ອງເອີຍ ບໍ່ຄືແລ້ວມື້ນີ້. ພະເອກນ້ອຍອາລົມເສຍແລ້ວມື້ນີ້. ເອົາ ເອົາໄດ້ລຸງລະອ່ອນລອງໆນະ. ເນາະ ເອົານົມຮຽນແລ້ວ ແລ້ວລູກ ເອົາ ເອົາ ໃຫ້ເພິ່ນນອນຢູ່ຫັ້ນແຫຼະ ເອົາ ຄົນຢາກນອນອັນນີ້ເນາະ. ເອົາ ເບິ່ງແນ່ ນ້ອງຕື່ນນະ ໃຫ້ນ້ອງຕື່ນນະ ໃຫ້ສຽງດັງຫັ້ນ. ເອົາ ເອົາ ໂອ້ຍເນາະ. ເດີ ມື້ນີ້ບໍ່ມາຫຼິ້ນນຳປ້າລຸງເລີຍ ມື້ນີ້ນອນ ນອນ ມາແມ່ນີ້ ຈັກໜ້ອຍເມືອໄດ໋. ແມ່ນຂໍເມືອໄດ໋. ເອົາ ທາງກະເຈືອງໄປອອກກຳລັງກາຍພີ່ນ້ອງເນາະ ໄປເຕະຕະເກາະວ່າຊັ້ນ. ເອົາ ເອົາ ນີ້ນົມມາແລ້ວນີ້ ແອມ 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 ນີ້ແມ່ຍໍມາແລ້ວນີ້ ເອົາ. ອັນວ່ານົມນີ້ລາວກິນໄດ້ເບິດແມ່ນບໍ່ເນາະ? ໂອ້ ບໍ່ໄດ້ເລືອກເນາະ. ນີ້ໆໆ ພຸ້ນໆ ນົມງົວແດງເນາະ. ລົດຈືດນີ້ກໍກິນໄດ້ເບິດບໍ່? ລາວກິນເບິດ. ໃຄຢູ່ເນາະ ກິນບໍ່ເລືອກ. ເອົາ ທາງນີ້ກໍຕື່ນລະບາດນີ້. ເອັດ ງູກັດແຂນນະ. ເອັດ ແນ່ ນ້ອງຕື່ນແດ່ ເຫັນບໍ່ຫັ້ນ? ໂອ້ຍ ຍຸງ ຍຸງ ປໍ ຍຸງກິນແຕ່ຫາກຕົບເລີຍ. ແລ້ວນອນກິນຢ່າງດຽວແບບສະບາຍເລີຍ ຍຸງກໍກັດແລ້ວຫັ້ນ. ບໍ່ນີ້ ເບິ່ງແນ່ນີ້ ຕົ້ມນີ້ກະໂປໂຄໂລຢູ່. ຈັກໜ້ອຍກໍໄຂ້ເລືອດອອກນີ້ ຈັກໜ້ອຍນີ້ ເຊັດໂລດ ລະວັງໃຫ້ດີໂລດເຈົ້າ. ຕົບແລ້ວກິນນີ້ ແຕ່ພາກນະ ຕົບໃຫຍ່ໜຶ່ງ. ເອົາ ໂອ້ຍ ຍຸງຢາກຫຼາຍເນາະ ອັນຕະລາຍເດ້ນີ້. ໂອ້ ໄຂ້ເລືອດອອກເລີຍ ເບິ່ງເລີຍນ້ອງຮັງເດີ. ລູກເຕົ້າເຈົ້າ. ໂທ້ ພີ່ນ້ອງເອີຍ ຍຸງຫຼາຍອີ່ຫຼີນີ້. ກາງຄືນ ຍຸງຫຼາຍ ຍຸງຫຼາຍ. ໃສ່ຂາສັ້ນນີ້ ໃສ່ບໍ່ໄດ້ແຂ້ງລາວນີ້ ຕະຜາກຂຶ້ນກະຕົບຂຶ້ນຕົວໜຶ່ງ. ເລືອດແຕກຈາກໂລດ. ແມ່ນ້ອງໃຫ້ ແມ່ເພິ່ນບໍ່ຍັງໃສ່ເສື້ອລຳຊ້ຳ. ໂອ້ ເນາະ ເອົາ ໃຄຢູ່ກິນນົມຈືດນົມຫວານບໍ່ເລືອກເນາະ. ກິນໄດ້ເບິດຢູ່ພີ່ນ້ອງ ໃຄຢູ່. ສະບາຍເນາະ ລ້ຽງງ່າຍຢູ່ຊະເນາະ. ຂໍແຕ່ວ່າມີເງິນຊື້ນົມບາດນີ້ເນາະ. ໂດຍ. ບາງຄົນນີ້ກໍນົມຈືດນີ້ບໍ່ກິນໄດ໋ ເລືອກກິນແຕ່ນົມຫວານ. ອັນນີ້ກິນບໍ່ເລືອກ ໃຄຢູ່ເນາະ. ອາລົມດີແລ້ວບາດນີ້ ອາລົມດີແລ້ວ ກິນລະ. ຢ່າງູນໄດ້ເນາະ. ເອົາ ໂອເຄຊະເນາະ ບາດນີ້. ມີແຕ່ວ່າໄປກ່ອນ ບາດນີ້ດຽວລຸງມາຢ້ຽມຢາມໃໝ່ເດີ. ເບິ່ງເດີ ຫາຕົກກິ້ງລົງນີ້ໄດ໋. ເອົາແຕ່ລູກນີ້ນະ. ໄປແລ້ວ ໄປແລ້ວ ໄປແລ້ວເດີ. ໄປດີລູກ ໄປດີ. ໄປແລ້ວ. ເອົາ ເອົາແລ້ວ ເອົາເດີ ນ້ອງຮັງເດີ. ບໍ່ຈ່ອຍແລ້ວມື້ນີ້ພີ່ນ້ອງເອີຍ ໄປດີກວ່າ ບໍ່ໄຫວແລ້ວ ໂອ້ຍ ເນາະ. ເອົາແຫຼະພີ່ນ້ອງເນາະ ກະພາລະກິດເຮົາກະມີແຕ່ທັງເຮັດເຮືອນນ້ອງອອນພຸ້ນແຫຼະພີ່ນ້ອງເອີຍ. ຊິໄດ້ຊື້ຊາຍກັບແຮ່ເນາະ ຢູ່ເຮືອນນ້ອງສອນຫັ້ນບໍ່ມີພີ່ນ້ອງເອີຍ. ເຮືອນນ້ອງສອນນະບໍ່ມີ ເພາະວ່າຊາຍນີ້ມັນເປື່ອຍເບິດແຫຼະ ກັບນ້ອງເພິ່ນ ຈັ່ງໃດແຫຼະພີ່ນ້ອງເນາະ ມັນເຫ່ຍມັນຫຍັງເບິດແລ້ວ ຄັນຊິເວົ້າກະ ມີແຕ່ວ່າເຮົາຊື້ໃໝ່ມາແລ້ວກະພ້ອມເບິ່ງນຳກັນເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີ ຄືເກົ່າຄືເດີມເນາະ. ປາລັກມື້ນີ້ອາລົມບໍ່ຈ່ອຍ ມື້ນີ້ພີ່ນ້ອງເອີຍ ຍຸງກັດ ມີແຕ່ໂຕບັກໃຫຍ່ ຢ້ານໄຂ້ເລືອດອອກຢູ່ພີ່ນ້ອງເອີຍ ລະມັດລະວັງຕົວນີ້ແຫຼະພີ່ນ້ອງເອີຍເນາະ. ເອົາ ພົບພໍ້ກັນໃນຄລິບໜ້າ ຄລິບນີ້ລາແລ້ວພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ສະບາຍດີ.